ແລະນີ້ກໍຄືໜ້າຕາຂອງຕູ້ ATM ຂອງທະນາຄານພັດທະນາລາວເນາະ, ມັນກໍຊິມີໂລໂກ້ ແລ້ວກໍມີຕົວໜັງສືທີ່ຂຽນຕິດຢູ່ທາງເທິງວ່າທະນາຄານພັດທະນາລາວເນາະ. ບາດນີ້ເມື່ອມາຮອດໜ້າຕູ້ ATM ເນາະ, ເຮົາກະກະກຽມບັດທີ່ເຮົາຈະມາໃຊ້ໃນການກົດເງິນເນາະ ຂອງທະນາຄານພັດທະນາລາວນີ້. ທຸກໆບັດມັນຈະມີລັກສະນະທີ່ຄ້າຍໆກັນເນາະ, ຄືດ້ານທີ່ເຮົາຈະປ້ອນເຂົ້າໄປຕ້ອງເປັນລູກສອນຊີ້ເຂົ້າແບບນີ້ເນາະ. ເຮົາຈະສຽບຕົວນີ້ທາງນີ້ເຂົ້າກໍບໍ່ຖືກເນາະ, ບໍ່ຖືກຕ້ອງ, ຕ້ອງແມ່ນລົງນີ້ເດີ, ຕ້ອງແມ່ນລົງນີ້. ແຕ່ມັນມີລູກສອນຢູ່ທາງນີ້ເນາະ, ເຮົາຈະປ້ອນນີ້ເຂົ້າໄປ. ຫຼັງຈາກນັ້ນກໍລໍຖ້າໜ້ອຍໜຶ່ງ. ມັນຈະໃຫ້ເຮົາເລືອກວ່າເຮົາຈະໃຊ້ພາສາຫຍັງເນາະ, ຄືມັນມີພາສາລາວກັບມີພາສາອັງກິດເນາະ. ສຳລັບຕູ້ໂຕນີ້ຈະເປັນຕູ້ທີ່ສາມາດສຳຜັດໜ້າຈໍໄດ້ເນາະ. ຖ້າວ່າເປັນລຸ້ນເກົ່າ ມັນກໍຊິມີປຸ່ມຫຼຽນຢູ່ຂ້າງໆນີ້ເນາະ, ວ່າມັນຊື່ໂຕໃດ ເຮົາກໍກົດປຸ່ມໂຕນັ້ນເນາະ. ແຕ່ວ່າໂຕນີ້ມັນສຳຜັດໜ້າຈໍໄດ້ ກໍເລີຍສຳຜັດໜ້າຈໍ ເຮົາຈະເປັນພາສາລາວເນາະ. ເມື່ອກີ້ມັນມີສຽງເຕືອນ ເພາະວ່າເຮົາປະດົນເກີນໄປເນາະ. ເມື່ອເລືອກພາສາລາວນີ້ ກົດໃສ່ພາສາລາວນີ້ ກ້ອງອາດຈະເບລີໄດ້ໜ້ອຍໜຶ່ງ ມັນບໍ່ທັນໂຟກັສເນາະ. ຫຼັງຈາກນັ້ນເຮົາຈະປ້ອນລະຫັດທີ່ເຮົາໄດ້ຕັ້ງໄວ້ເນາະ, ມັນຈະມີບ່ອນກົດລະຫັດຢູ່ດ້ານລຸ່ມນີ້, ກົດລະຫັດຫົກຕົວເລກທີ່ເຮົາໄດ້ຕັ້ງໄວ້ໃສ່. ຫຼັງຈາກນັ້ນມັນຈະມີລາຍການໃຫ້ເຮົາເລືອກເນາະ, ມີແຕ່ກົດເງິນ, ກວດເບິ່ງຍອດເງິນບໍ, ຖອນເງິນບໍເນາະ. ໂດຍທີ່ເຮົາຈະຖອນເງິນ ເຮົາກໍກົດຖອນເງິນ, ຖອນເງິນແລ້ວມັນຈະມີຈຳນວນເງິນໃຫ້ເຮົາເລືອກເນາະ, ມີ 100,000 300,000 500,000 ລ້ານໜຶ່ງເນາະ, ລ້ານຫ້າ 2 ລ້ານ 3 ລ້ານເນາະ. ແຕ່ວ່າເຮົາຈະລອງກົດເບິ່ງ 500,000 ເນາະ, ແລ້ວກໍກົດໄປ 500,000. ມັນຖາມວ່າທ່ານຕ້ອງການເຈຍບິນບໍ່? ຖ້າເຮົາບໍ່ຕ້ອງການ ເຮົາກໍກົດວ່າບໍ່ຕ້ອງການນີ້. ລໍຖ້າແປັບໜຶ່ງ. ບັດມັນຊິອອກມາກ່ອນເນາະ, ມັນຈະເຕືອນເນາະ, ເຮົາຖອດບັດອອກເນາະ. ຫຼັງຈາກນັ້ນກໍລໍຖ້າຮັບເງິນຢູ່ທາງລຸ່ມນີ້ເນາະ. ແຕ່ວ່າໃນການກົດເງິນແຕ່ລະເທື່ອ ທີ່ແທ້ຄວນຈະນັບເງິນຈຳນວນຕາມຈຳນວນທີ່ເຮົາຖອນນັ້ນໃຫ້ມັນລະອຽດເນາະ.